ເຮົາພຣີວິວຟຸດບອນໂລກຄູ່ທີ 2 ເວລາ 3 ໂມງເນາະ ຕາມເວລາຂອງບ້ານເຮົາເນາະ ລະຫວ່າງເຢຍລະມະນີ ອະດີດແຊ້ມໂລກປີ 2018 ເນາະ ຊິມາເຈີກັບປາຣາກວຍເນາະ. ຫຼາຍຫາງສຽງ ຫຼາຍຊຽນກະຊິອຽງໄປທາງເຢຍລະມັນເນາະ ເພາະວ່າເຢຍລະມັນກະແຊ້ມກຸ່ມພະມ້າເນາະ ປາຣາກວຍອັນດັບ 3 ດີທີ່ສຸດເນາະ. ແຕ່ວ່າບ່າວນາກະເຊຍເຢຍລະມັນຄືກັນ ເພາະວ່າເປັນ FC ຂອງເຢຍລະມັນ. ເຢຍລະມັນມື້ແລງຟັນທຸງສະກໍ 4-2 ເນາະ 4-2 4-2 ມື້ແລງເນາະ ຈັດໄປເຢຍລະມັນ FC ເຢຍລະມັນ ລໍຖ້າລຸ້ນເຂົ້າຮອບ 16 ທີມ ຢືນຖ້າແນ່ນອນ.